ຍໍຂຶ້ນ ສວຍ ໂອ້ ສວຍ ສວຍ. ການບໍລິຫານງົບ 30 USDT ຫຼືວ່າ 30 ຫຼຽນ ເຮັດແບບໃດ ເຮົາຈຶ່ງຈະສາມາດຢູ່ລອດ ແລະ ສ້າງກຳໄລຈາກຕະຫຼາດໄດ້? ໜຶ່ງ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ເກັບ 20% ຂອງຕົ້ນທຶນຕໍ່ໜຶ່ງຮອບ. 20% ຂອງຕົ້ນທຶນ 30 ຫຼຽນ ເທົ່າກັບ 6 ຫຼຽນຕໍ່ໜຶ່ງຮອບ. ເກັບມື້ໜຶ່ງປະມານສອງຫາສາມຮອບ ຖືວ່າໂອເຄ ຖືວ່າພໍດີລະເນາະ. ຖ້າເກັບຄົບສາມຮອບ ເຮົາຈະໄດ້ກຳໄລຢູ່ທີ່ສາມຫົກ 18 ຫຼຽນຕໍ່ໜຶ່ງມື້ ຖືວ່າເປັນຈຳນວນທີ່ຄ່ອນຂ້າງຫຼາຍເນາະ. ສອງ ເມື່ອມີການຕັ້ງເປົ້າໝາຍກຳໄລ ແນ່ນອນຕ້ອງມີການຕັ້ງເປົ້າໝາຍເສຍ ຫຼືວ່າ stop loss ກໍລະນີທີ່ເຮົາພາດ. ຖ້າເຮົາບໍ່ມີການຕັ້ງເປົ້າໝາຍເສຍ ເວລາພາດ ພອດມັນຈະກາຍເປັນສູນ ແລ້ວເຮົາຈຶ່ງຢຸດໄດ້. ອັນນີ້ເປັນພຶດຕິກຳຂອງເທຣດເດີຫຼາຍໆຄົນ. ຖ້າບໍ່ມີການຕັ້ງເປົ້າໝາຍທີ່ຊັດເຈນ ເວລາເສຍ ເງິນຈະກາຍເປັນສູນແລ້ວຈຶ່ງຢຸດເນາະ. ຖ້າເຮົາມີການຕັ້ງເປົ້າໝາຍ stop loss ກໍຄືພາດສາມໄມ້ຕິດກັນ ກໍຄືໃຫ້ຢຸດທັນທີ. ພອດເຮົາຈະບໍ່ກາຍເປັນສູນ ຈະເຫຼືອຕົ້ນທຶນເອົາໄວ້ແກ້ໃນຮອບຕໍ່ໄປ. ສາມ ເມື່ອຕັ້ງເປົ້າໝາຍສຳເລັດແລ້ວ ຕໍ່ມາກໍຄືວາງແຜນການເດີນເງິນເນາະ. ເລີ່ມຕົ້ນເດີນຢູ່ທີ່ສາມ ຄູນມາເປັນສີ່ ຄູນມາເປັນເກົ້າ. ຖ້າພາດສາມໄມ້ຕິດ ແມ່ນເຮົາຈະເສຍຢູ່ທີ່ 16 ຫຼຽນ. ແປວ່າເຮົາຍັງເຫຼືອຕົ້ນທຶນຢູ່ທີ່ 14 ຫຼຽນ ໃນກໍລະນີທີ່ພາດສາມໄມ້ຕິດ. ຖ້າວ່າບໍ່ພາດເກີນສາມ ແນ່ນອນ ພອດເຮົາຈະເປັນສີຂຽວ ແລ້ວກໍບວກຕາມເປົ້າເນາະ. ເມື່ອເທຣດວິນທຸກຄັ້ງເນາະ ໃຫ້ທຸກຄົນກັບມາເດີນສາມສະເໝີເນາະ. ເມື່ອຊະນະເຮົາຈະເດີນສາມ ສາມ ສາມ ໄປເລື້ອຍໆ. ເມື່ອເສຍປຸບເຮົາຈຶ່ງຈະຄູນເງິນເນາະ. ອັນນີ້ເປັນການເດີນເງິນທີ່ຖືກຕ້ອງເນາະ. ຫຼາຍຄົນອາດຈະເຂົ້າໃຈຜິດວ່າ ໄມ້ທີໜຶ່ງເດີນສາມ ໄມ້ທີສອງເດີນສີ່ ໄມ້ທີສາມເດີນເກົ້າ ຊີ້ ບໍ່ແມ່ນເນາະ. ກໍຄືຊະນະເດີນສະເໝີ ເສຍແລ້ວຈຶ່ງຄູນເງິນເນາະ. ມາ ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເຂົ້າອໍເດີ ຫຼືວ່າໃນການເທຣດເນາະ. ແນ່ນອນເນາະ ໃນຕະຫຼາດຂອງ BX Trade ມີຄູ່ເງິນຫຼາຍເນາະ. ໃຫ້ເຮົາເລືອກຄູ່ເງິນທີ່ເຮົາຖະໜັດ ແລ້ວກະເລືອກຊ່ວງຕະຫຼາດທີ່ມັນເປັນເທຣນຊັດເຈນ ບໍ່ມີການດີດ ບໍ່ມີການສະວິງ ຫຼືວ່າໄຊເວເນາະ ຈະເພີ່ມໂອກາດທີ່ເຮົາຈະສາມາດເກັບກຳໄລໄດ້. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດ. ສຳລັບມືໃໝ່ນີ້ ກະໃຊ້ເທັກນິກທີ່ບໍ່ຕ້ອງວິເຄາະຫຼາຍເນາະ ເປັນເທັກນິກການເທຣດຕາມເທຣນບໍ ເທຣດຕາມສີບໍ ກໍວ່າກັນໄປເນາະ. ສຳລັບຄົນທີ່ມີປະສົບການແລ້ວນີ້ ອາດຈະໄດ້ຮຽນຫຼາຍເທັກນິກມາເນາະ ອາດຈະໄດ້ໃຊ້ເທັກນິກ ແລ້ວກໍເລືອກໃຫ້ມັນເໝາະສົມກັບຕະຫຼາດນັ້ນໆເນາະ. ຕໍ່ມາ ຫົກ ຂໍ້ສຸດທ້າຍເນາະ ເທຣດຕອນທີ່ອາລົມດີ. ອາລົມດີເປັນແບບໃດ? ກໍຕອນທີ່ຕົນເອງບໍ່ໄດ້ກັງວົນຫຍັງເນາະ ບໍ່ໄດ້ຜິດຖຽງກັບໃຜ ຫຼືວ່າຢູ່ໃນສະພາບແວດລ້ອມທີ່ໂອເຄເນາະ ອາລົມດີ ການວິເຄາະກໍຈະແມ່ນຍຳເນາະ ເພີ່ມຄວາມກ້າໃນການອອກອໍເດີເນາະ ໝັ້ນໃຈແລ້ວອອກເລີຍ ໂອກາດທີ່ເຮົາຈະເກັບກຳໄລໄດ້ມີສູງເນາະ. ອາລົມນີ້ເປັນສິ່ງທີ່ຕັດສິນຫຼາຍຢ່າງ. ອາລົມບໍ່ດີ ໂອກາດທີ່ຈະພາດສາມໄມ້ຕິດ ຫຼື ຕິດລົບ ມີໂອກາດສູງເຖິງ 90% ເນາະ. ຖ້າອາລົມດີ ໂອກາດທີ່ເຮົາຈະໄດ້ກຳໄລເນາະ ຫຼືວ່າເກັບໄດ້ຕາມເປົ້າ ຫຼືວ່າ take profit ນີ້ ໂອກາດທີ່ຈະເຮັດໄດ້ສູງເຖິງ 90% ຄືກັນເນາະ. ມັນຈະກົງກັນຂ້າມກັນເລີຍເນາະ ລະຫວ່າງອາລົມນີ້ດີກັບບໍ່ດີເນາະ. ໂອເຄ ຕໍ່ໄປເນາະ ເມື່ອເຮົາວາງແຜນສຳເລັດແລ້ວ ຕໍ່ໄປກໍຄືການເຂົ້າສູ່ການເທຣດຕົວຈິງ. ຕອນນີ້ເຂົ້າມາຢູ່ທີ່ໜ້າກະດານເທຣດ BX Trade ຄືເກົ່າເນາະ. ຕອນນີ້ກໍຢູ່ໃນໜ້າກາຟຂອງ Dogecoin ເນາະ ເປັນກາຟທີ່ຂ້ອຍໃຊ້ແຊເນາະ ແຊຄວາມຮູ້ນີ້ແຫຼະເນາະ ການບໍລິຫານ 10 ຫຼຽນ 20 ຫຼຽນເນາະ ກໍຈະໃຊ້ກາຟດຽວນີ້. ຕອນນີ້ຕະຫຼາດກະກຳລັງເລີ່ມງາມເນາະ ເມື່ອກີ້ນີ້ ໂອ້ ຂຽວງາມເລີຍ ຕອນນີ້ມີແຮງຂາຍຜັກດັນລາຄາລົງງາມໆເນາະ. ຖ້າວ່າມັນຈະເປັນເທຣນຂາຂຶ້ນເນີ້ຍ ຖ້າແທ່ງນີ້ເປັນສີຂຽວນີ້ ຂ້ອຍຈະກຽມບາຍ ບາຍ ບາຍ ບາຍຂຶ້ນໄປເລີຍເນາະ ມີໂອກາດງາມ. ໂອເຄ ມາ ດຽວເຮົາມາເລີ່ມອໍເດີກັນເລີຍເນາະ. ໄມ້ແລກໄປຢູ່ທີ່ສາມເນາະ 3 ຫຼຽນ 3 ຫຼຽນ ຫຼືວ່າ 3 USDT ເນາະ. ໂອເຄ ໄມ້ນີ້ບາຍເນາະ ບາຍເລີຍ ໄມ້ນີ້ບາຍເລີຍ. ໄມ້ນີ້ເປັນການບາຍທີ່ສ່ຽງຫຼາຍເນາະ ເພາະວ່າເ ເຮົາບໍ່ຮູ້ວ່າມັນຈະເຖິງຈຸດທີ່ມາສ້າງໂລກ່ອນທີ່ມັນຈະເປັນຂາຂຶ້ນແລ້ວບໍ່ເນາະ. ແຕ່ວ່າຕອນນີ້ມັນທະລຸຈຸດທີ່ມັນເຄີຍຂຶ້ນເມື່ອກີ້ແລ້ວເນາະ. ຈາກທີ່ມັນຈະປັບໂຕເປັນເທຣນຂາຂຶ້ນ ຕອນນີ້ນີ້ມີໂອກາດທີ່ຈະເປັນເທຣນຂາລົງແທນເນາະ ເພາະມັນທະລຸຈຸດທີ່ວ່າມັນເຄີຍຂຶ້ນເມື່ອກີ້ເນາະ ຈຸດເລີ່ມຕົ້ນທີ່ມັນຂຶ້ນເມື່ອກີ້. ມີໂອກາດລົງມາເນາະ ລົງມາແລ້ວຫຍໍ້ຂຶ້ນໄປ ແລ້ວກໍລົງມາ ອາດຈະເປັນເທຣນຂາລົງລະຕອນນີ້ເນາະ. ມາ ໄມ້ນີ້ຂ້ອຍຈະຄູນເງິນເນາະ ດຽວຈະກຽມອໍເດີເຊລເລີຍເນາະ ດຽວຈະກຽມອໍເດີເຊລເລີຍ. ມາ ດຽວມາເບິ່ງນຳກັນວ່າຈະເປັນໄປຕາມທີ່ຂ້ອຍວິເຄາະໄວ້ຫຼືບໍ່ເນາະ. ຈັດເຊລເລີຍ ຂາຍລົງມາເລີຍເນາະ ຈັດຂາຍລົງມາເລີຍ. ດຽວມາເບິ່ງນຳກັນວ່າອໍເດີນີ້ຈະສາມາດລົງມາປິດຂາຍໃຫ້ຂ້ອຍໄດ້ຫຼືບໍ່ເນາະ. ນີ້ລົງມາແລ້ວ ລົງມາແລ້ວ ແຕ່ວ່າແຮງຂາຍເຮົາຍັງແຂງແຮງ. ລົງມາໄດ້ບໍ່? ໂອ້ ຂຶ້ນຕອນທ້າຍ ຂຶ້ນຕອນທ້າຍ. ມາ ບໍ່ເປັນຫຍັງເນາະ. ໂອ້ ເປີດສາກມາກະງັບໄປສອງໄມ້ເນັ້ນໆ ເສຍສອງໄມ້ເນັ້ນໆເນາະ. ມາ ໄມ້ນີ້ຄູນເງິນເປັນເກົ້າເນາະ ຄູນເງິນເປັນເກົ້າ. ຖ້າໄມ້ນີ້ພາດກະຖືວ່າຈະໄດ້ຢຸດເນາະ ຄັນໄມ້ນີ້ວິນເຮົາຈະໄດ້ໄປຕໍ່ເນາະ ເພາະວ່າເຮົາລິມິດການພາດຢູ່ທີ່ສາມອໍເດີເນາະ. ໄດ້ກະຈະເອົາລົງ ເສຍກະຈະເອົາລົງເນາະ ເປັນກໍລະນີສຶກສາໃຫ້ກັບທຸກຄົນເນາະ. ໄມ້ນີ້ຈັດເຊລເລີຍເນາະ ໄມ້ນີ້ຈັດເຊລລົງໄປເລີຍ. ລົງມາປິດເຕັມໄສ້ທຽນນະ ແຕ່ວ່າຕອນນີ້ນີ້ທະລຸໄສ້ທຽນລະເນາະ ອາດຈະວິນງາມໆລະ ອໍເດີນີ້ເນາະ ບໍ່ສາມາດຂຶ້ນໄດ້ລະເນາະ. ສີ່ ສາມ ສອງ ໜຶ່ງ ສວຍ. ໂອເຄ ຖືວ່າເຮົາໄປວິນໄມ້ຄູນເງິນໄມ້ທີສາມເນາະ. ເມື່ອວິນແລ້ວເຮົາກໍກັບມາເດີນສາມຫຼຽນຄືເກົ່າເນາະ ສາມຫຼຽນຄືເກົ່າ. ໂອ້ ຕອນນີ້ກຳລັງຈະເປັນແນວໂນ້ມງາມໆເນາະ ເຫັນບໍ່? ແຕ່ວ່າມັນລົງຈາກຈຸດເກົ່ານີ້ຄ່ອນຂ້າງຫຼາຍລະ ມີໂອກາດທີ່ມັນຈະຫຍໍ້ຂຶ້ນມາສ້າງໄຮໃໝ່ທີ່ມັນຕ່ຳກວ່າເກົ່າເນາະ ກ່ອນທີ່ມັນຈະລົງມາເນາະ. ແຕ່ວ່າໄມ້ນີ້ຂ້ອຍຈະຂາຍອີກເນາະ ເພາະວ່າມັນຍັງເປັນແນວໂນ້ມລົງຢູ່ເນາະ ເຮົາຈະຂາຍຢ່າງດຽວເອົາເນາະ. ດຽວມາເບິ່ງນຳກັນ ອໍເດີ ເປັນອໍເດີທີສີ່ເນາະ ອໍເດີທີສີ່ ໄມ້ນີ້ໄປຢູ່ທີ່ 3 ຫຼຽນເນາະ. ໂອເຄ ດຽວມາເບິ່ງນຳກັນວ່າອໍເດີນີ້ຈະສາມາດລົງມາປິດແດງໃຫ້ຂ້ອຍໄດ້ອີກຫຼືບໍ່ ຫຼືຈະກັບໂຕເປັນຈຸດທີ່ວ່າເປັນໂລ ເປັນໄຮໃໝ່ເນາະ ໄຮໃໝ່ທີ່ມັນຕໍ່ຈາກຕົວນີ້ເນາະ ລົງມາແບບນີ້. ດຽວມາລຸ້ນນຳກັນ ໄດ້ບໍ່? ສາມາດລົງມາປິດແດງໃຫ້ຂ້ອຍໄດ້ບໍ່? ສີ່ ສາມ ສອງ ໜຶ່ງ ລົງມາບໍ່ໄດ້. ໂອເຄ ບໍ່ເປັນຫຍັງ. ໂອ້ ຮອບນີ້ອອກໄປຫຼາຍອໍເດີເຕີບເນາະ ອອກໄປທັງໝົດຢູ່ທີ່ສີ່ອໍເດີ ລະຫາກະວິນອໍເດີດຽວເນາະ. ອັນນີ້ແຫຼະກະຄືຄວາມສ່ຽງຂອງຕະຫຼາດເນາະ ບໍ່ແມ່ນວ່າເຮົາຈະເຂົ້າປຸບແລ້ວບວກທຸກຮອບເນາະ ກະມີໄດ້ມີເສຍເນາະ. ເຮົາໃຊ້ວິທີການຄູນເງິນ ແລ້ວກະການວິເຄາະເຂົ້າຊ່ວຍເອົາເນາະ. ມາ ດຽວມາເບິ່ງອໍເດີນີ້ເນາະ. ຕອນນີ້ນີ້ມີໂອກາດທີ່ມັນຈະຂຶ້ນໄປສ້າງໄຮໃໝ່ເນາະ ແຕ່ວ່າໄມ້ນີ້ຂ້ອຍຈະບໍ່ອອກອໍເດີເນາະ ດຽວຈະຜ່ານກ່ອນເນາະ. ຄັນເທຣດສ່ວນຕົວເນາະ ເຮົາມີເວລາເຕັມທີ່ ເຮົາບໍ່ຈຳເປັນຕ້ອງອອກທຸກອໍເດີກໍໄດ້ເນາະ ເພາະວ່າການອອກທຸກອໍເດີນີ້ ເວລາທີ່ເຮົາພາດຈະເຮັດໃຫ້ເຮົາໃຈຮ້ອນໄດ້ງ່າຍເນາະ. ຖ້າວ່າເຮົາລໍຈັງຫວະໄມ້ທີ່ຄິດວ່າໝັ້ນໃຈແລ້ວຈຶ່ງອອກເນາະ ໂອກາດທີ່ເຮົາຈະວິນກໍມີສູງເນາະ. ດຽວມາເບິ່ງນຳກັນກ່ອນເນາະ. ຕອນນີ້ຂ້ອຍລໍໃຫ້ມັນຂຶ້ນໄປສ້າງໄຮເນາະ ຂຶ້ນໄປສ້າງໄຮໃໝ່ທີ່ມັນຕ່ຳກວ່າຕົວນີ້ນີ້ເນາະ ແລ້ວມີແຮງຂາຍເຂົ້າມານີ້ ຂ້ອຍຈະກຽມເຊລ ເຊລ ເຊລເລີຍເນາະ ມີໂອກາດລົງຍາວເລີຍເນາະ. ໂອເຄ ຖືວ່າມັນປິດຂຽວໄປແລ້ວສອງອໍເດີເນາະ ສອງອໍເດີ. ມັນຈະຂຶ້ນມາບໍ່ໄກເນາະ ມັນກະຂຶ້ນມາໃກ້ໆຄຽງກັບຕົວນີ້ເນາະ ເຫັນບໍ່? ອັນນີ້ກະຂຶ້ນມາປະມານສອງ ສີ່ ຫົກ ເຈັດແທ່ງ ເຈັດແປດແທ່ງເນາະ. ອັນນີ້ກະຄິດວ່າມັນໜ້າຈະຂຶ້ນມາປະມານນີ້ແຫຼະ ກ່ອນທີ່ມັນຈະລົງ. ດຽວເຮົາລໍກ່ອນເນາະ ເພື່ອບໍ່ໃຫ້ເປັນການເສຍເວລາ ດຽວຂ້ອຍຈະຕັດຄລິບນີ້ເນາະ ຈະຕັດໄປຕອນທີ່ກຽມອອກອໍເດີເລີຍເນາະ. ດຽວໄມ້ນີ້ຂ້ອຍຈະຜ່ານໄປອີກກ່ອນ. ໂອເຄ ຕອນນີ້ຖືວ່າມັນຂຶ້ນມາ ໂອ້ ສູງໃນລະດັບໜຶ່ງແລ້ວເນາະ ເພາະວ່າກະລໍມາຫຼາຍນາທີເຕີບເນາະ. ດຽວມາເບິ່ງອໍເດີນີ້ເນາະ ດຽວມາເບິ່ງອໍເດີນີ້ ຖ້າວ່າແທ່ງນີ້ນີ້ມັນສາມາດລົງມາເປັນແດງໄດ້ ດຽວຂ້ອຍຈະກຽມເຊລເລີຍເນາະ. ຖ້າວ່າມັນມີແດງເຂົ້າມານີ້ ອາດຈະລົງຍາວໆເລີຍ ໄມ້ນີ້ຈັດເຊລເລີຍເນາະ. ໄມ້ນີ້ກໍເປັນໄມ້ທີ່ສ່ຽງຄືກັນເນາະ ເພາະວ່າເຮົາຍັງບໍ່ທັນເຫັນແຮງຂາຍທີ່ເຂົ້າມາຊັດເຈນເນາະ. ແຮງຂາຍທີ່ເຂົ້າມາຊັດເຈນຕ້ອງມີປະມານສອງຫາສາມແທ່ງເນາະ ແລ້ວເຮົາຈຶ່ງເຊລເນາະ. ອັນນີ້ເປັນການອອກທີ່ຄ່ອນຂ້າງສ່ຽງເນາະ ເພື່ອບໍ່ໃຫ້ຄລິບມັນຍາວເກີນໄປ. ຖ້າວ່າແທ່ງນີ້ສາມາດລົງມາປິດແດງໄດ້ນີ້ ມີໂອກາດລົງຍາວໆແນວນີ້ເລີຍເນາະ ລົງຍາວໆເລີຍ. ດຽວມາເບິ່ງອໍເດີນີ້ກ່ອນເນາະ. ຕອນນີ້ລົງມາແລ້ວ. ອຸ້ຍ ລົງມາກ່ອນລູກ ສີ່ ສອງ ໜຶ່ງ ສວຍ. ຖືວ່າເປັນການອອກອໍເດີທີ່ສ່ຽງເນາະ ກໍເປັນການວັດເລີຍເນາະ ເປັນການວັດໃຈເລີຍ. ໂອເຄ ເມື່ອວິນແລ້ວກໍຈະກັບມາເດີນສາມຄືເກົ່າເນາະ. ຕອນນີ້ ອັນນີ້ຈະເປັນເທຣນລາຍທີ່ຂ້ອຍຕີໄວ້ເນາະ ວ່າມັນຈະເປັນເທຣນຂາລົງແບບໃດເນາະ ມັນຈະລົງແມ່ນບໍ່ ມັນຈະຂຶ້ນມາສ້າງຈຸດໄຮທີ່ຕ່ຳກວ່າເກົ່າເນາະ ຈະເປັນເທຣນຂາລົງ. ແລ້ວມີແທ່ງຂາຍ ຕອນນີ້ແທ່ງຂາຍອອກມາສາມແທ່ງລະ ໄມ້ນີ້ຈັດເຊວເລີຍເນາະ ຂາຍຕາມເທຣນເລີຍ. ມີໂອກາດເນາະ ຖ້າມັນມີແດງເຂົ້າມາອີກແທ່ງສອງແທ່ງນີ້ ມີໂອກາດລົງແບບແດງຍາວໆເລີຍເນາະ ແດງຍາວໆເລີຍ. ດຽວມາເບິ່ງນຳກັນວ່າຈະເປັນໄປຕາມທີ່ຂ້ອຍວິເຄາະບໍ່. ອໍເດີນີ້ ສີ່ ສາມ ສອງ ໜຶ່ງ ສວຍງາມ. ຕອນນີ້ຖືວ່າຂ້ອຍກຳໄລມາຢູ່ທີ່ 5.2 ຍັງເຫຼືອອີກ 0.8 ເນາະ ແຕ່ວ່າຂ້ອຍຈະພໍແລ້ວເນາະ. ເຮົາບໍ່ຈຳເປັນຕ້ອງເອົາຕາມເປົ້າເປະໆ ຂາດໜ້ອຍໜຶ່ງ ເຮົາເອົາໄວ້ເກັບໃນຮອບຕໍ່ໄປກໍໄດ້ເນາະ ເຮົາບໍ່ຈຳເປັນຕ້ອງບືນໄປຕໍ່ເນາະ. ຄັນວ່າໄປຕໍ່ນີ້ກໍກຽມຂາຍເລີຍນີ້ເນາະ ກຽມຂາຍເລີຍກໍໄດ້ເນາະ. ຂ້ອຍຄິດວ່າມັນມີໂອກາດທີ່ຈະລົງແບບເປັນເທຣນແດງໆ ງາວໆເລີຍ ງາວໆເລີຍເນາະ. ໂອເຄ ດຽວເຮົາໄປເບິ່ງປະຫວັດການເທຣດກ່ອນເນາະ ເຫັນບໍ່ ງາມໆເລີຍເນາະ ຖືວ່າເປັນຈຸດທີ່ແບບໂຄດງາມເລີຍແຫຼະເນາະ ສຳລັບການວິເຄາະເນາະ ເປັນການລໍຈັງຫວະເນາະ. ມາ ໄປເບິ່ງປະຫວັດ history ກັນ. ມື້ນີ້ປະຫວັດການເທຣດຢູ່ທີ່ 58.33 ເນາະ ກຳໄລຢູ່ທີ່ເກົ້າຈຸດປາຍເນາະ ເພາະວ່າບວກກັບຮອບທຳອິດ ກໍຄືການບໍລິຫານງົບ 20 ຫຼຽນເນາະ ກໍຄືໜ້າຮູບນີ້ເລີຍເນາະ ເຫັນບໍ່? ການບໍລິຫານງົບ 20 ຫຼຽນ ເຮົາອອກຮອດນີ້ເນາະ ແລ້ວກໍການບໍລິຫານງົບ 30 ຫຼຽນ ເຮົາອອກໄປສອງ ສີ່ ຫົກອໍເດີເນາະ ວິນສາມ ພາດສາມເນາະ ວິນເຣດຢູ່ທີ່ 50% ສຳລັບງົບ 30 ຫຼຽນເນາະ. ອັນນີ້ກໍຈະເປັນວິທີການບໍລິຫານເນາະ ການອອກອໍເດີ ການລໍຈັງຫວະເນາະ ໃຫ້ໄດ້ອໍເດີທີ່ໝັ້ນໃຈ ເຫັນບໍ່? ເມື່ອກີ້ຄັນອອກໄປກໍວິນ ເຫັນບໍ່? ໄມ້ນີ້ເນາະ ເຫັນບໍ່? ກໍຖືວ່າງາມໆເລີຍເນາະ ເປັນການລໍຈັງຫວະໝັ້ນໃຈ ແລ້ວຈຶ່ງອອກເພີ່ມອັດຕາວິນເຣດເນາະ ເຮັດໃຫ້ເຮົາສາມາດມີກຳໄລຈາກຕະຫຼາດເນາະ. ໂອເຄເນາະ ສຳລັບຄລິບນີ້ກໍເອົາໄວ້ພຽງເທົ່ານີ້ເນາະ ເພາະວ່າຄລິບມັນກໍຍາວເກີນໄປລະ. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມີສູງແຮງເນາະ ມັນສາມາດເຮັດໃຫ້ເງິນຂອງເຈົ້າກາຍເປັນສູນໄດ້ ແລະ ກໍສາມາດເຮັດໃຫ້ເງິນຂອງເຈົ້າທະວີຄູນຂຶ້ນໄປໄດ້ເນາະ. ເອົາໄວ້ເຈີກັນໃນຄລິບຕໍ່ໄປເນາະ ສຳລັບຄລິບນີ້ ບາຍບາຍເນາະ.